ສະບາຍດີ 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 ສະຫວັດດີພີ່ໆ FC ເບິດທຸກຄົນເດີ ສະບາຍດີກັນຕອນແລງພີ່ໆ FC ຕອນທີ່ຖ່າຍຄລິບວິດີໂອນີ້ຢູ່ກໍຄື 9 ໂມງກາງຄືນ ຫຼືວ່າ 3 ທຸ່ມ. ປາດ ເຮົາຍັງບໍ່ໄດ້ພາກັນນອນ ລຸງຫຼຽງຍັງບໍ່ທັນໄດ້ອາບນ້ຳຊ້ຳທຸກຄົນ ແຕ່ວ່າຢາກມາຖ່າຍຄລິບນີ້ກັບນ້ອງປານເນາະທຸກຄົນເນາະ. ເລື່ອງລາວຂອງຄລິບວິດີໂອນີ້ໄດ້ຮັບຈາກ FC ມື້ເຊົ້ານີ້ ແຕ່ວ່າມື້ເຊົ້ານີ້ນ້ອງຫຼຽງມີຮຽນ ກໍເລີຍວ່າບໍ່ໄດ້ຖ່າຍ. ເປັນເລື່ອງລາວຂອງແຮງງານລາວເຮົາໄປເຮັດງານຢູ່ໄທເນາະພີ່ໆ FC ເນາະ ແລ້ວເຈີນາຍຈ້າງດີ ຄືຈັ່ງຄລິບກ່ອນທີ່ນ້ອງຫຼຽງໄດ້ເຜີຍແຜ່ອອກໄປນັ້ນລະເນາະທຸກຄົນເນາະ. ຄົນລາວເຮົາເປັນພີ່ແພເນາະ ນ້ອງປານກໍຮູ້ຈັກແມ່ນບໍ່? ເພິ່ນດັງແຮງຢູ່ລາວນະທຸກຄົນ. ພີ່ແພເພິ່ນເປັນຄົນລາວໄປເຮັດງານແມ່ບ້ານຢູ່ໄທ ແລ້ວເພິ່ນຫັ້ນໄດ້ນາຍດີແທ້ດີວ່າ ປານຄົນໃນຄອບຄົວ ກິນທ່ຽວຢູ່ ແຖມເຊີໄພເກືອບທຸກເທດສະການຊີ້ນະທຸກຄົນ. ກິນອີ່ຫຍັງກິນນຳກັນ ເຮັດຫຍັງເຮັດນຳກັນ ຢູ່ໃສຢູ່ນຳກັນຊີ້ນະທຸກຄົນເນາະ. ປາດ ຄືນ້ອງລີກັບຄອບຄົວຈົນສະອອນເນາະ ສະອອນວ່າຖ້າຫາກມື້ໜຶ່ງເພິ່ນບໍ່ໄດ້ເຮັດງານນຳກັນເດ້ເນາະ. ຂະໜາດເຮົາເປັນແຟນຄລັບຊື່ໆນະ ຍັງຮູ້ສຶກອິນ ຖ້າຫາກມື້ໜຶ່ງພີ່ແພເພິ່ນລາອອກຊີ້ນະທຸກຄົນ ປາດ ນ້ອງລີຕ້ອງໄຫ້ນຳເລີຍແຫຼະມື້ນັ້ນນະເນາະ ເພາະຄວາມຜູກພັນຂອງເພິ່ນຖ່າຍທອດອອກມາຜ່ານວິດີໂອທຸກຄົນ. ເລື່ອງລາວຂອງຄລິບວິດີໂອນີ້ຄືກັນ ໜຸ່ມລາວທຸກຄົນ ເພິ່ນໄປເຮັດງານຢູ່ໄທເນາະ ເພິ່ນຫັ້ນນະ ນາຍຈ້າງເພິ່ນນະທຸກຄົນ ເຊົ່າຄອນໂດ ເອີ້ນວ່າເຊົ່າຄອນໂດຫຼູ ຫຼືວ່າເອົາຄອນໂດຫຼູໃຫ້ຢູ່ແບບຟຣີໆເລີຍທຸກຄົນ. ປົກກະຕິຄົນໄປເຮັດງານຢູ່ໄທ ຖ້າຫາກບໍ່ໄດ້ຢູ່ນຳນາຍຈ້າງກະ ເພິ່ນຈະໄປເຊົ່າຫ້ອງຢູ່ເອງເນາະທຸກຄົນເນາະ. ແຕ່ອັນນີ້ເພິ່ນແບບມີຄອນໂດທີ່ເອີ້ນວ່າແບບດີເລີຍແຫຼະທຸກຄົນ ໃຫ້ເພິ່ນຢູ່ເນາະ ແບບຟຣີໆ. ໂອເຄ ດຽວເຮົາມາເບິ່ງກັນ ພານ້ອງປານມາເບິ່ງເນາະທຸກຄົນເນາະ. ຄລິບວິດີໂອນີ້ນ້ອງຫຼຽງກໍຕ້ອງຂໍຂອບຄຸນ ຂໍຂອບໃຈຄລິບຕົ້ນສະບັບຈາກຊ່ອງແຮງງານລາວ Channel ເດີພີ່ໆ FC ເດີ. ສຳລັບຄລິບຕົ້ນສະບັບນ້ອງຫຼຽງຊິປັກໄວ້ໃຫ້ໃນໃຕ້ຄອມເມັນເດີ. ດຽວເຮົາມາເບິ່ງຄລິບວິດີໂອນີ້ກັນ. ສົມໝາຍນະພີ່ນ້ອງເນາະ ຊື່ວ່າຫ້ອງ. ສະຫວັດດີຄັບ ບ່າວສົມໝາຍຄັບ. ສະຫວັດດີຄັບ. ຢູ່ໃສ ໝ່ອງເຈົ້າຢູ່ນະ? ພຸ້ນເດ້ ພຸ້ນ. ຢູ່ເທິງພຸ້ນບໍ່? ຢູ່ເທິງ. ອໍ ພີ່ນ້ອງ ຄອນໂດຫຼູຕົວນີ້. ກໍບໍ່ຫຼູປານໃດຄັບ. ເອົາແລ້ວ ເຮັດໃດຊິແມ່ນໃຜເຊົ່າໃຫ້ຢູ່? ອໍ ເຈົ້ານາຍເພິ່ນເຊົ່າໃຫ້. ອໍ ເຈົ້ານາຍເຊົ່າໃຫ້. ແມ່ນ. ໄປ ພາໄປ ພາໄປ. ປ້າ ພີ່ນ້ອງ ໜຸ່ມລາວເນາະ ທີ່ໄມ່ໄດ້ຮຽນໜັງສືເລີຍພີ່ນ້ອງ ແຕ່ວ່າມີປັນຍາຢູ່ຄອນໂດຫຼູເນາະ. ປາດ ຄວາມສະດວກສະບາຍຄົບຄັນເລີຍ ນີ້ ເຊເວັ່ນອີເລເວັ່ນໃກ້ໆເລີຍເນາະ. ເປັນແຮງງານແຫຼະພີ່ນ້ອງ ແຕ່ວ່າເຈົ້ານາຍເພິ່ນເຊົ່າໃຫ້ເນາະ ເຈົ້ານາຍເພິ່ນໃຈດີ. ເຈົ້ານາຍເພິ່ນເຊົ່າໃຫ້ໃດ໋. ເພິ່ນຈະແບບຈັ່ງວ່າ ລືມເຈົ້ານາຍເພິ່ນບໍ່ໄດ້ນະ. ຖ້າແມ່ນເຊົ່າເອງນີ້ກໍບໍ່ມີປັນຍາເຊົ່າເລີຍບໍ່ ສົມໝາຍເນາະ? ແມ່ນ ບໍ່ມີປັນຍາເຊົ່າເລີຍ. ຖ້າເປັນແປັບໜຶ່ງເດີ ເຂົ້າເຊເວັ່ນແປັບໜຶ່ງ. ຮະ? ສະຕັອບໄວ້ກ່ອນໄດ້ບໍ່? ເພິ່ນລະຕິກຢູ່ເພິ່ນລະ. ຢູ່ໃສ ຢູ່ແຖວຢູ່ນະ? ເດ້ ຊັ້ນຫົກ. ຊັ້ນຫົກ? ແມ່ນ. ອໍ ແຮງງານລາວພີ່ນ້ອງເນາະ ໄດ້ຢູ່ຄອນໂດຫຼູເນາະ. ຊິພາມາຂຶ້ນລິບນະ. ຂຶ້ນລິບ. ຂຶ້ນລິບພ້ອມເດ້. ແຮງງານລາວພີ່ນ້ອງ ໄມ່ໄດ້ຮຽນໜັງສືເນາະ ອ່ານໜັງສືໄມ່ອອກ. ຖືວ່າບ່າວສົມໝາຍນີ້ເພິ່ນກໍຖູໆໄຖໆນະພີ່ນ້ອງ ເພິ່ນບໍ່ໄດ້ຮຽນໜັງສື. ແມ່ນ. ປ.1 ບໍ່ຈົບ. ຮຽນ ປ.1 ຍັງບໍ່ຈົບເລີຍ ຍ້ອນວ່າ ຫຼາຍໆຄົນກໍເປັນຫຍັງວ່າບ່າວສົມໝາຍ ຄືເພິ່ນເວົ້າເອົາເດ້ພີ່ນ້ອງເດ້ ເພິ່ນພູດດ້ວຍສຽງເອົາເດ້ ເວລາເພິ່ນເຮັດຄລິບນະ ເວລາເພິ່ນຕັດໜ້າປົກບໍ່ ເວລາເພິ່ນ ພີ່ນ້ອງ ຄວາມສະອາດ ຄວາມສະອາດ. ຖືວ່າເປັນຄອນໂດທີ່ແບບ ໃຊ້ກາດຢູ່ບໍ່ ບ່າວສົມໝາຍ? ດີເລີຍໄດ໋ນີ້ ຕ້ອງໄດ້ໃຊ້ກາດພຸ້ນນະ. ແປະດ້ວຍ. ຄວາມປອດໄພຄ່ອນຂ້າງສູງເລີຍນະທຸກຄົນ. ຄົນບໍ່ມີກໍຄືບໍ່ໄດ້ຂຶ້ນເນາະ. ໂອ້ ຂຶ້ນລິບນະ. ຊັ້ນໃດ? ໂອ້ ຖືວ່າເປັນຄອນໂດຫຼູເລີຍໄດ໋ ມີລັອກ ມີລິບ ມີກາດເນາະທຸກຄົນເນາະ. ອໍ ອັດຄລິບລົງຢູທູບຄັບ. ອໍ ເຖິງແລ້ວ ເຖິງແລ້ວ ເຖິງແລ້ວຄັບ. ໂອ້ ພີ່ນ້ອງເນາະ ນີ້ ນີ້ຄືຫ້ອງບ່າວສົມໝາຍນະພີ່ນ້ອງເນາະ. ແມ່ນ. ຄອນໂດຫຼູພີ່ນ້ອງ. ຖືວ່າຖ້າຫາກວ່າແບບ ຄືແຮງງານປົກກະຕິນະພີ່ນ້ອງ ບໍ່ສາມາດທີ່ຈະເຊົ່າຢູ່ໄດ້ເດ້ ແຕ່ວ່າອັນນີ້ເຖົ້າແກ່ເພິ່ນເຊົ່າໃຫ້ ເຖົ້າແກ່ເພິ່ນເຊົ່າໃຫ້. ຖ້າປົກກະຕິກໍເດືອນໜຶ່ງກໍປະມານ 6-7,000 ບາດນະ ຄ່າເຊົ່າເນາະ ຖ້າບໍ່ຍ້ອນຄ່າແຮງ 10,000 ພີ່ນ້ອງ ເຫຼືອແຄ່ 3,000 ເນາະ. ຊື້ເຂົ້າໜຽວເດືອນໜຶ່ງບໍ່ພໍນະ ຖ້າສົມມຸດໃຫ້ບ່າວຍອດມາເຊົ່າຢູ່ນະ. ແຕ່ວ່າເພິ່ນ ໂອ້ ມີຈັກຊັ້ນບໍ່ສະໄໝ? ໜຶ່ງ ມີສອງຊັ້ນ ສາມຊັ້ນ ເພື່ອຄວາມປອດໄພບໍ່? ເພື່ອຄວາມປອດໄພ. ລັອກມີສາມຊັ້ນ ມີຕູ້ຮັບຈົດໝາຍໃຫ້ພ້ອມຂ້າງໆ ມີຍາມ ຍາມຢູ່ຕະຫຼອດເວລາ. ຫ້ອງກໍບໍ່ໄດ້ຫຼວງ. ໂອ້ ພີ່ນ້ອງ ພີ່ນ້ອງເນາະ ຫ້ອງນ້ອຍໆໜຶ່ງນະ ຫ້ອງກໍຮົກ ພີ່ນ້ອງ. ໂອ້ ພີ່ນ້ອງ ພີ່ນ້ອງເຫັນບໍ່? ອັນນີ້ຊຸດທີ່ນອນເພິ່ນເນາະ. ອັນນີ້ແມ່ນໃຜນີ້? ທີ່ນອນລາຍຄິດຕີ້. ເອົ້າ ມັນຍັງນູນໆນະ. ໝອນຂ້າງ. ໂອ້ ນຶກວ່າວ່າສະໝາຍເອົາຊູ້ເອົາກິກມາໄວ້ນີ້ ລະວັງໄດ໋. ບໍ່ມີດອກ. ໂອ້ ພີ່ນ້ອງ ພີ່ນ້ອງເນາະ ດຽວບ່າວຍອດຈະເຂົ້າໄປແລ້ວຈະຣີວິວອີກເນາະ. ນີ້ຄືຫ້ອງນ້ຳນະພີ່ນ້ອງເນາະ ຫ້ອງນ້ຳ. ໂອ້ ຖ່າຍຢັນຫ້ອງນ້ຳ. ພີ່ນ້ອງ ສະອາດພີ່ນ້ອງເນາະ. ນີ້ຄືຫ້ອງນ້ຳສຸດໄຮເທັກເນາະພີ່ນ້ອງເນາະ ສຸດຫຼູພີ່ນ້ອງ. ວ້າວ ສວຍງາມບໍ່ພີ່ນ້ອງເນາະ. ກໍຈະມີອ່າງອາບນ້ຳເນາະ ຫ້ອງນ້ຳ ໂອ້ ບໍ່ແມ່ນພີ່ນ້ອງ ຂໍໂທດໄປ ອ່າງລ້າງໜ້າເນາະ ອ່າງລ້າງໜ້າ. ແລ້ວກໍຈະມີໄອ້ອັນນັ້ນອີກພີ່ນ້ອງ ກອກທຳນ້ຳອຸ່ນ ນີ້ພີ່ນ້ອງເດີ ກອກທຳນ້ຳອຸ່ນເນາະ. ເວລາຍາມໜາວກໍຈະບໍ່ຢ້ານໜາວພີ່ນ້ອງ ບໍ່ຢ້ານໜາວ ເພາະວ່າມີກອກທຳນ້ຳອຸ່ນເປີດ ອູ້ ເຢັນ ແບບວ່າຈາກໜາວໆ ແລ້ວກໍກາຍເປັນອຸ່ນເປັນຮ້ອນໄປເລີຍນະພີ່ນ້ອງເນາະ. ມີກອກທຳນ້ຳອຸ່ນ ແລ້ວກໍຈະມີໂຖສ້ວມເນາະ. ນີ້ຄືການໃຊ້ຊີວິດເນາະ ຂອງແຮງງານລາວຢູ່ໃນປະເທດໄທນະພີ່ນ້ອງເນາະ. ມີຄວາມສະອາດມາກພີ່ນ້ອງ ມີຄວາມສະອາດມາກ. ຂະໜາດຢູ່ບ້ານນະ ເພິ່ນຢູ່ແຕ່ໃນປ່າພີ່ນ້ອງ ເວລາຈະເຂົ້າຫ້ອງນ້ຳແລ່ນເຂົ້າປ່າເນາະ. ແຕ່ພໍປະເທດໄທພີ່ນ້ອງ ມີບ້ານເນາະ ມີຄອນໂດຫຼູຢູ່ນະພີ່ນ້ອງ. ວ້າວ ສຸດຍອດບໍ່? ແລະນີ້ຄືຫ້ອງນອນເນາະ ຄອນໂດສຸດຫຼູຂອງແຮງງານລາວພີ່ນ້ອງ. ພື້ນເພິ່ນພີ່ນ້ອງ ພື້ນບ້ານເດ້ພີ່ນ້ອງນີ້ເນາະ ພື້ນບ້ານເພິ່ນນະພີ່ນ້ອງ. ເຫັນບໍ່ພີ່ນ້ອງ ເພດານຍັງດີເດ້ພີ່ນ້ອງເດ້ນີ້ນະ. ເຫັນບໍ່ພີ່ນ້ອງ? ເປັນຈັ່ງໃດກັນແດ່ພີ່ໆ FC ຫຼັງຈາກທີ່ໄດ້ເຫັນຄລິບວິດີໂອນີ້ແລ້ວ ຕັ້ງແຕ່ຕົ້ນຈົນຈົບ ເປັນແນວໃດນ້ອງປານໄດ້ເຫັນລະ? ກ່ອນອື່ນເບິດ ຝາກພີ່ໆ FC ໄປຕິດຕາມຊ່ອງນ້ອງປານໄດ້ເດີເນາະ ຊື່ວ່ານ້ອງປານ Channel ເດີພີ່ໆ FC ເດີ. ຕອນນີ້ກໍເດີນທາງມາຮອດ 100 ກວ່າຄົນ ໃກ້ຊິຮອດ 200 ຄົນແລ້ວເນາະ. ຝາກພີ່ໆ FC ໄປຕິດຕາມນ້ອງໄດ້ເດີເນາະພີ່ໆ FC. ກະນ້ອງກະຊິຖ່າຍຄລິບສະໄຕຄືຈັ່ງນ້ອງປານຫັ້ນລະເນາະພີ່ໆ FC ເນາະ ສະໄຕເດັກໆເນາະ. ຖ້ານ້ອງລີວ່າງ ນ້ອງລີເອງກໍພາໄປຖ່າຍຄລິບເນາະທຸກຄົນເນາະ. ອີຫຼ້າຮູ້ສຶກແນວໃດໄດ້ເຫັນຄລິບວິດີໂອນີ້ແລ້ວ? ອັນນີ້ຄືເພິ່ນເປັນຄົນລາວຄືເຮົານີ້ແຫຼະ ແລ້ວເພິ່ນໄດ້ໄປເຮັດວຽກຢູ່ໄທ ເພິ່ນໄດ້ນາຍຈ້າງຮັກ ໄດ້ນາຍຈ້າງເພິ່ນເອັນດູ. ນາຍຈ້າງກໍຄືຜູ້ທີ່ເຮົາເຮັດວຽກໃຫ້ເພິ່ນ ແລ້ວເພິ່ນເອົາເງິນໃຫ້ເຮົາຫັ້ນແຫຼະ ແລ້ວເພິ່ນຫັ້ນຮັກ ແລ້ວເພິ່ນກໍເອັນດູ ແລ້ວເພິ່ນເຊົ່າຫ້ອງງາມໆ ຫ້ອງກໍຖືວ່າໂອເຄເລີຍແຫຼະເນາະ ຄືຈັ່ງຫ້ອງຫຼູກວ່າຫ້ອງເຮົາຢູ່ນີ້ເນາະ ຫຼູກວ່າຫ້ອງເຮືອນນ້ອງລີ ເຮືອນເອື້ອຍ ເຮືອນແມ່ວັນໃໝ່ ເຮືອນເຮົານີ້ນະ ຢູ່ນີ້ດ້ວຍຊ້ຳ. ດຽວຈັກໜ້ອຍຊິຖ່າຍເພດານໃຫ້ເບິ່ງເດີ. ຄລິບດູເອົາກໍໄດ້. ຄລິບດູເອົາກໍໄດ້. ອີຫຼ້າຮູ້ສຶກແນວໃດໄດ້ເຫັນແນວນີ້ແລ້ວ? ຮູ້ສຶກແບບຢາກເປັນຄົນໄປເຮັດວຽກຢູ່ໄທ. ເອີ ເປັນຄົນໄປເຮັດວຽກຢູ່ໄທ ວ່າແທ້. ແມ່ນ ຢາກເປັນຄົນຊ່ວຍອັນນັ້ນຢູ່ໃນ ຄົນຊ່ວຍເປັນແມ່ບ້ານ. ທຳໄມເຫຼໍ? ທຳໄມເຫຼໍ? ຈັກກີ່ເທື່ອ ຈັກກີ່ເທື່ອ ຖາມນ້ອງປານ ຢາກໄປເຮັດວຽກຢູ່ໄທ ກໍຍັງຄົງຕອບຄຳເດີມວ່າຢາກໄປເປັນແມ່ບ້ານວ່າຊັ້ນທຸກຄົນ. ສົງໄສເຫັນເບິ່ງພີ່ແພກັບພີ່ຢາຍ່າຫຼາຍ. ຖ້າອີຫຼ້າຢາກໄປເຮັດງານຢູ່ໄທຫັ້ນນະ ຊໍລີກໍຢາກສະໜັບສະໜູນໃຫ້ໄປຮຽນຢູ່ໄທ ແລ້ວກະຈົບຢູ່ໄທ ແລ້ວກະເຮັດງານເປັນທຳງານບໍລິສັດບໍ ທຳງານທີ່ບໍ່ຕ້ອງໄດ້ໃຊ້ແຮງງານຫຼາຍຫັ້ນ ເຂົ້າໃຈບໍ່? ເຂົ້າໃຈ. ຕັ້ງໃຈຮຽນ ຕັ້ງໃຈເປັນຄົນດີຂອງສັງຄົມ. ໂອເຄ. ເຄ. ພີ່ໆ FC ກະຊິປະມານນີ້ແຫຼະສຳລັບຄລິບວິດີໂອນີ້ເນາະ. ອັນນີ້ເປັນຄອນໂດ ເພິ່ນເອີ້ນວ່າຄອນໂດເນາະ ພີ່ໆ FC ເນາະ ທີ່ນາຍຈ້າງເພິ່ນໄດ້ເຊົ່າໃຫ້ແຮງງານລາວຢູ່. ສຳລັບຖ້າເຊົ່າຫ້ອງດີໆໃຫ້ຢູ່ແບບນີ້ແລ້ວ ບໍ່ແນ່ໃຈວ່າເລື່ອງຄ່າແຮງຫັ້ນເປັນຈັ່ງໃດທຸກຄົນ. ຖ້າຫາກຢູ່ທາງຝັ່ງລາວເຮົານີ້ ຖ້າກິນຢູ່ກັບນາຍຈ້າງ ຄ່າແຮງກະຊິຖືກລົງ. ຖ້າອັນເຮົາບໍ່ໄດ້ກິນນຳເພິ່ນ ບໍ່ໄດ້ຢູ່ນຳເພິ່ນ ຄ່າແຮງກະຊິແພງຂຶ້ນ. ຢູ່ທາງໄທເປັນແນວນີ້ຄືກັນບໍ່ທຸກຄົນເນາະ? ສຳລັບຫ້ອງໂດຍລວມ ນ້ອງລີຮູ້ສຶກວ່າໂອເຄແຮງເລີຍ ສຳລັບເຮົາຜູ້ທີ່ໄປເຮັດງານຢູ່ຕ່າງປະເທດຊີ້ນະທຸກຄົນ, ໄປເຮັດງານຢູ່ໄກບ້ານໄກເມືອງ ໄດ້ຢູ່ແບບນີ້ຖືວ່າໂອເຄ. ຫ້ອງນ້ຳສະອາດ ອັນນີ້ກະຂຶ້ນກັບການດູແລນຳ, ແຕ່ວ່າທຸກຢ່າງໃນຫ້ອງນ້ຳມີ ເຮົາເວົ້າເລື່ອງຄວາມອຳນວຍຄວາມສະດວກຫັ້ນຖືວ່າຄົບເລີຍເນາະທຸກຄົນເນາະ. ບໍ່ວ່າຈະເປັນພື້ນເອີຍ ກະປູ ກະເບື້ອງຈົບດີເນາະ. ແຕ່ວ່າຂອງເຮົາ ອັນປະຕູເອີຍຊີ້ນະ ກະແໜ້ນໜາດີເນາະ. ຫ້ອງນ້ຳກະມີນ້ຳອຸ່ນ ມີແຍກບ່ອນອາບນ້ຳ ແຍກບ່ອນລ້າງໜ້າ ຈົບດີ ຖືວ່າເອີ້ນວ່າໂອເຄເລີຍລະ ກະບໍ່ໄດ້ຫຼູຫຼາແບບແຮງເນາະ. ແຕ່ສຳລັບບາງຄົນມັນກະຫຼູແທ້ໆເນາະ. ສຳລັບເອີ້ນວ່າຈັ່ງໃດ ຄວາມຫຼູຫຼາຂອງແຕ່ລະຄົນບໍ່ເທົ່າກັນຊີ້ນະເນາະທຸກຄົນເນາະ. ແຕ່ສຳລັບນ້ອງລີຮູ້ສຶກວ່າໂອເຄຫຼາຍ ສຳລັບທີ່ບ່າວເພິ່ນໄດ້ຖ່າຍມານີ້ເນາະ. ລະນ້ອງປານຫັ້ນນະ ເບິ່ງຫ້ອງຕົວເອງລະ ກັບປູກະໂລສອງສີ ຢູ່ຊິເດີ ປູກະໂລສອງສີ. ເອີ ຫ້ອງເຮືອນເຮົານີ້ປູກະໂລສອງສີດ້ວຍຊ້ຳທຸກຄົນ. ທີ່ເຫັນແອຢູ່ດ້ານຫຼັງນີ້ກະເພເດີທຸກຄົນເດີ, ແອໃຊ້ງານບໍ່ໄດ້ໄດ໋ນີ້ນະ. ນີ້ເຮົາຖ່າຍຄລິບຢູ່ນີ້ ສັງເກດເບິ່ງຜົມທຸກຄົນ, ຜົມນີ້ປິວ ຍ້ອນວ່າເປີດພັດລົມ, ບໍ່ເປີດບໍ່ໄດ້ ມັນຮ້ອນທຸກຄົນເນາະ. ລະສາກຫຼັງເຮົາກໍຈະເຕັມໄປດ້ວຍເສື້ອຜ້າເນາະ. ສີໃນຫ້ອງກໍຈະເປັນສອງສີນີ້ທຸກຄົນ, ສີຂຽວ ສີ ສົ້ມ ສີສົ້ມເນາະ. ລະມາອັນເບິ່ງ ໃຫ້ FC ເບິ່ງວ່າອັນນີ້ຄືອັນທີ່ເຮົາຢູ່ຊີ້ນະທຸກຄົນ. ຄວາມຈິງເຮົາກໍຢູ່ແບບທຳມະດາ ກິນແບບທຳມະດານີ້ແຫຼະເນາະທຸກຄົນເນາະ. ມື້ໜ້າລະຊິຖ່າຍອັນຣີວິວໃຫ້ມັນນັ້ນຊັດເຈນໃຫ້ເບິ່ງ. ນີ້ສຳລັບຫ້ອງນີ້ ເບິ່ງຈາກເພດານຄລິບວິດີໂອທີ່ແລ້ວ ວິດີໂອທີ່ເຮົາເບິ່ງມານີ້ ເພິ່ນກໍກິນຂາດແລ້ວນະນີ້. ເພດານເຮົາແຕກແລ້ວທຸກຄົນ ເບິ່ງແມ ແຕກເນາະ. ດອກໄຟກໍເປັນດອກໄຟທຳມະດາ ດອກໄຟຍາວແບບນີ້ທຸກຄົນເນາະ ທີ່ ນ້ອງປານກັບສາວລີໃສ່ຕະຫຼອດ. ທີ່ຢູ່ນີ້ໃສ່. ຄວາມຈິງບ່ອນທີ່ຢູ່ປັດຈຸບັນນີ້ທຸກຄົນ ນ້ອງລີຊິເລົ່າໃຫ້ຟັງຫຍໍ້ໆເນາະ. ເພິ່ນບໍ່ໄດ້ຕັ້ງໃຈເຮັດໃຫ້ເປັນເຮືອນ, ເພິ່ນເຮັດເປັນໂຮງຮຽນສອນພາສາອັງກິດ ຕັ້ງແຕ່ຍຸກອ້າຍຂອງນ້ອງລີ. ລະຫຼັງຈາກທີ່ເພິ່ນບໍ່ໄດ້ເຮັດແລ້ວ ລະເພິ່ນກໍເລີຍປ່ຽນແປງມາເປັນເຮືອນເນາະທຸກຄົນເນາະ. ຫ້ອງກໍເລີຍ ເຮືອນໂຕນີ້ມັນຊິມີຫ້ອງຫຼາຍເນາະ, ສອງຫ້ອງນ້ຳ ສີ່ຫ້ອງນອນທຸກຄົນ. ເນື້ອທີ່ບໍ່ໄດ້ຫຼາຍ, ເດີ່ນບອກເດີ່ນບ້ານບໍ່ຕ້ອງເວົ້າເຖິງ. ເຮືອນນີ້ຕິດກັນເປັນແນວນີ້ເລີຍທຸກຄົນ, ຕິດກັນ ເອີ້ນໄດ້ວ່າມີແບບຄົນໃຫຍ່ໆ ຜູ້ຊາຍໃຫຍ່ໆນີ້ຍ່າງເຂົ້າໄປບໍ່ໄດ້, ຄວາມວ່າຕິດກັນ ເຮືອນຕໍ່ເຮືອນນີ້ນະທຸກຄົນເນາະ. ອັນນີ້ເປັນໝູ່ບ້ານຈັດສັນ ພີ່ໆ FC. ນີ້ຄືບໍ່ເຄີຍເວົ້າໃຫ້ຟັງ, ຄລິບວິດີໂອນີ້ກໍເວົ້າໃຫ້ຟັງຊະເນາະ ພີ່ໆ FC ເນາະ. ກະຊິປະມານນີ້ແຫຼະ, ນ້ອງລີກັບນ້ອງປານກະຂໍສະແດງຄວາມຍິນດີນຳເພິ່ນເດີ ທີ່ໄດ້ນາຍຈ້າງດີເນາະ. ກະຢາກໃຫ້ທຸກໆຄົນທີ່ໄປເຮັດງານຢູ່ພຸ້ນໄດ້ເຈີນາຍຈ້າງດີ, ນາຍຈ້າງກະເຊັ່ນກັນ ຂໍໃຫ້ໄດ້ເຈີຄົນເຮັດງານໃຫ້ເນາະ ດີໆເນາະ, ຕ່າງຄົນຕ່າງໂຊກດີທີ່ເຈີກັນເນາະ. ດຽວຄລິບວິດີໂອນີ້ເຮົາສອງຄົນຂໍຕົວລາໄປກ່ອນເດີ. ສະບາຍດີ ສະຫວັດດີເດີ.